ອ້າຍເພິ່ນຄອມເມັນມາວ່າ ອາເມລິກາມີຫຍັງຈຶ່ງຢາກໄປ? ມັນມີຢູ່ສີ່ຂໍ້ຫຼັກໆເນາະ ທີ່ຄົນຢາກໄປອາເມລິກາ. ຂໍ້ທີໜຶ່ງ ໄປເພື່ອເຮັດວຽກເຮັດງານສ້າງລາຍໄດ້. ເພາະວ່າຫຍັງ? ເພາະວ່າປະເທດອາເມລິກາຄ່າແຮງມັນສູງ ຄົນກໍເລີຍຢາກໄປ. ຂໍ້ທີສອງ ໄປເພື່ອການສຶກສາພັດທະນາຕົນເອງ. ເພາະວ່າຫຍັງ? ມະຫາວິທະຍາໄລ, ງານວິໄຈ ຫຼືວ່າເທັກໂນໂລຢີມັນລະດັບໂລກ, ຫຼາຍສາຍອາຊີບ ຖ້າຢາກໄປໃຫ້ສຸດຕ້ອງຜ່ານລະບົບການສຶກສາຂອງອາເມລິກາ. ນີ້ຄືເຫດຜົນຂອງນັກຮຽນ ຫຼືວ່ານັກວິຊາການ, ຄົນເຮັດວຽກເປັນມືອາຊີບນະ ເຂົາເລືອກໄປ. ຂໍ້ທີສາມນີ້ ໄປເພື່ອໂອກາດທາງທຸລະກິດ. ເພາະວ່າອາເມລິການີ້ມັນມີຕະຫຼາດຂະໜາດໃຫຍ່, ຖ້າວ່າໃຜມີໄອເດຍ ຫຼືວ່າເຈົ້າມີໄອເດຍ, ມີສິນຄ້າ, ມີທັກສະດີໆນີ້ ເຂົາເປີດລະບົບໃຫ້ເຈົ້າ, ເປີດໃຫ້ເຈົ້າເຮັດທຸລະກິດແບບຈິງຈັງ. ຂໍ້ທີສີ່ ໄປເພື່ອທາງເລືອກຂອງຊີວິດ. ອັນນີ້ຄືສຳຄັນ. ບາງຄົນນີ້ບໍ່ໄດ້ຕັ້ງໃຈໄປຢູ່ແບບຖາວອນດອກ, ແຕ່ຢາກໄປແບບເກັບປະສົບການ, ແບບມຸມມອງວັດທະນະທຳປະເທດເຂົາ, ແລ້ວກັບມາພັດທະນາປະເທດເຮົາ, ພັດທະນາຕົນເອງ. ສະຫຼຸບງ່າຍໆກໍຄື ການຢາກໄປອາເມລິການີ້ບໍ່ໄດ້ຢາກໄປໝົດທຸກຄົນດອກ. ບາງຄົນກໍຢາກໄປ, ບາງຄົນກໍບໍ່ຢາກໄປ, ແຕ່ວ່າເປັນການເລືອກເສັ້ນທາງຊີວິດຂອງແຕ່ລະຄົນໃຫ້ມັນຕອບໂຈດຊື່ໆນະ, ປະມານນີ້.